ສະບາຍດີທຸກຄົນ, ມື້ນີ້ເຮົາຊິພາມາເບິ່ງຄວາມງາມຂອງແຂວງສະຫວັນນະເຂດ, ຄວາມງາມຈາກມຸມສູງ. ເສັ້ນທາງນີ້ຈະເປັນເສັ້ນທາງທີ່ເຮົາເຂົ້າມາແຕ່ເຊໂນ, ເຂົ້າມາຮອດຕົວເມືອງສະຫວັນນະເຂດແລ້ວ ຈະເຈີວົງວຽນໄດໂນເສົາ ແລ້ວກໍຈະເປັນເສັ້ນທາງເຂົ້າໄປໃນເມືອງ. ອີກເສັ້ນທາງໜຶ່ງກໍຈະເປັນເສັ້ນທາງໄປຂົວມິດຕະພາບເນາະ. ແລະນີ້ກໍແມ່ນພະທາດອີຮັງ. ພະທາດອີຮັງຕັ້ງຢູ່ລະຫວ່າງກາງເສັ້ນທາງເຊໂນຫາສະຫວັນນະເຂດ. ພະທາດອີຮັງເປັນປູຊະນີຍະສະຖານທີ່ສັກສິດ ແລະສຳຄັນແຫ່ງໜຶ່ງ, ເປັນມິ່ງຂວັນເມືອງຂອງຊາວສະຫວັນນະເຂດ. ເດືອນ 1 ເພັງ ຫຼືວ່າ 15 ຄ່ຳເດືອນ 1 ລາວ ເພິ່ນກໍຈະມີການຈັດງານສະເຫຼີມສະຫຼອງບຸນທາດອີຮັງ. ສຳລັບຜູ້ໃດທີ່ຢາກມາທ່ຽວມາຊົມທາດອີຮັງກໍສາມາດມາໄດ້ເນາະ, ເສັ້ນທາງສະດວກສະບາຍ. ທາດອີຮັງຢູ່ຫ່າງຈາກຕົວເມືອງສະຫວັນນະເຂດປະມານ 15 ກິໂລແມັດ. ຜູ້ໃດເຂົ້າມາເບິ່ງແລ້ວກໍຢ່າລືມກົດໄລ ກົດຕິດຕາມ ເປັນກຳລັງໃຈໃຫ້ແດ່ເດີ້.